ທຸກຄົນເນາະ ຄືໃນມື້ນີ້ກໍມາອີກແລ້ວທຸກຄົນເນາະ ຄືເກົ່າຄືເດີມທຸກຄົນເນາະ ກໍມາຫາທາງນ້ອງພອນຄືເກົ່າ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ສະບາຍດີ. ທຸກຄົນເນາະ ຄືມາໃນມື້ນີ້ກໍເຈີກັນອີກແລ້ວເນາະທຸກຄົນ. ໄດ້ກິນເຂົ້າທ່ຽງແລ້ວບໍ່ນີ້? ຍັງ ກຳລັງຊິເຮັດ. ເຮັດຫຍັງກິນ? ວ່າຊິກ້ອຍກະປອມ. ໂອ້ ຂອງແຊບ ມີແຕ່ພວກຢາກນີ້ ໂອ້ ດັງ ຂອງມັກເລີຍອັນນີ້. ໃຫ້ໄປຫາກະປອມ. ຫຼານໄປນຳງົວ ແລ້ວຄອງມາມື້ວານນີ້. ໂອ້ ໄດ້ຫຼາຍບໍ່? ໄດ້ປະມານ 10 ປາຍໂຕແຫຼະ ເຮັດແລ້ວມື້ວານນີ້. ແຈ່ວກິນແລ້ວຫ້າໂຕນະ ແລ້ວມື້ນີ້ຊິກ້ອຍ. ໂອ້ ປ່ຽນເມນູໃໝ່. ໂດຍ. ໂອ້ ກະປອມຫຼາຍໄໝເພິ່ນບໍ່? ມີໄດ້ ຄັນແດດກໍອອກຫຼາຍຢູ່ກະປອມ ພໍໄດ້ກິນ. ເປັນຫຍັງ ກະປອມກ້າບໍ່ ຫຼືກະປອມຂາວແດງ? ມີຄົບເບິດ ແຕ່ວ່າກະປອມກ້າບໍ່ຄ່ອຍຫຼາຍ ມັນບໍ່ຄ່ອຍມີກົກໄມ້ນະ. ສ່ວນຫຼາຍຈະເປັນກະປອມຂາວແດງບ້ານເຮົາ. ເອົາຕຳຫົວຕຳຫຍັງນີ້ເນາະ. ໂດຍ. ໂອ້ ໂຕ ອາຫານແຊບໃນລະດູນີ້ເນາະ. ໂດຍ. ທຸກຄົນເນາະ ກໍຖືວ່າກຳລັງຊິເຮັດ ແຕ່ຍັງບໍ່ທັນໄດ້ກິນເນາະ. ກຳລັງຊິເອົາອອກໄປເຮັດ. ກຳລັງຊິເອົາອອກໄປເຮັດ. ໂດຍ ເພາະວ່າອ້າຍໄປຕັດອ້ອຍເດ້ ເຮັດກິນຖ້າເຈົ້າເພິ່ນ. ໂອ້ ໂດຍ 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 ທຸກຄົນເນາະ. ຄິດວ່າທາງນ້ອງໄປຫາເອງບໍ່ແມ່ນເນາະ? ເຮົາຢ້ານກະປອມ. ເອົາແຫຼະ ຢ້ານກະປອມ. ແຕ່ວ່າເຮັດກິນ ເຮົາເຮັດໄດ້ ແບບເວລາມັນຕາຍແລ້ວເຮົາເຮັດໄດ້ນະ ແຕ່ວ່າກະປອມນີ້ເຮົາບໍ່ກ້າຈັບ ເຮົາຢ້ານ. ຢ້ານໃນສ່ວນໃດຂອງມັນ? ຢ້ານເບິດ ເຫັນມັນກໍຢ້ານແລ້ວ. ງູກັບກະປອມກັບຂີ້ກ້ຽມ ຢ້ານແຮງກະປອມ. ໂອ້ ສະໄຕແບບວ່າຍັງຢາກຈັບນີ້. ໂດຍ ມັນຢ້ານຫັ້ນນະ ມັນບໍ່ຈັກ ເຫັນມັນແລ້ວມັນຢ້ານ. ໂດຍ ໂດຍ. ຂອງບໍ່ຖືກທີ່ເນາະ. ໂດຍ. ຜູ້ຖາມມັນຢ້ານແຕ່ມັນຄົບ. ບໍ່ຢ້ານມັນຄົບ ແຕ່ວ່າຢ້ານໂຕມັນນັ້ນແຫຼະ ຢ້ານ. ເອີ ໂດຍ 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 ທຸກຄົນເນາະ ແຕ່ໄດ້ໄປທາງໃດຢູ່ບໍ່ມື້ເຊົ້ານີ້ກະ? ບໍ່ ວ່າຊິໄປສົ່ງເຂົ້າອ້າຍ ແຕ່ວ່າເພິ່ນພັກອັນປ່ອນບັດບ້ານເຮົາ ແລ້ວບໍ່ໄດ້ໄປ ບັດໄປກໍບໍ່ໄດ້ຢ້ຽມເພິ່ນ ກໍເລີຍບໍ່ໄດ້ໄປ. ໂດຍ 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 ກໍເລີຍວ່າມື້ນີ້ບໍ່ໄດ້ໄປທາງໃດເລີຍ. ໂດຍ. ໂອ້ ທຸກຄົນເນາະ ຄືມາໃນມື້ນີ້ກໍຊິມາຖາມນີ້ແຫຼະເນາະ ເລື່ອງນ້ອງນີ້ແຫຼະເນາະ. ໂດຍ. ກໍຄືເປີດໃຈໄປແລ້ວ ອັບເດດກໍໄປແລ້ວເນາະ ເປັນຈັ່ງໃດ ມີຄວາມຄືບໜ້າແນວໃດບັດນີ້? ວ່າບໍ່ມີຫຍັງ ກໍຊິໄປໄທແຫຼະ. ຊິໄປແລ້ວບໍ່ນີ້? ຄິດຢາກໄປແລ້ວ ແຕ່ວ່າຍັງບໍ່ມີເງິນ ຍັງຢູ່ໃນຊ່ວງຫາເງິນຢູ່ນະ. ເຮົາຢາກໄດ້ແບບຫາເງິນແບບຂາຍໄຂ່ມົດດອກມົດແດງ ພໍໄດ້ມາຊື້ເຂົ້າມາໃຫ້ແມ່ຫຼາຍໆ ແລ້ວກໍຈັ່ງຊິໄປບາດດຽວ. ໂອ້. ເປັນຫ່ວງເພິ່ນເດ້ ເພື່ອເງິນເດືອນຊິອອກ. ຈັ່ງວ່າກໍມີຕຸນໄວ້ໃຫ້ເພິ່ນກ່ອນເນາະ. ໂດຍ. ໂອ້ ຖ້າວ່າໄປໄທ ໄດ້ຂ້າມໄປໄທ ຕ້ອງໃຊ້ງົບຫຼາຍປານໃດນີ້? ເຮົາກໍບໍ່ຮູ້ຄືກັນ ເພາະວ່າຕອນນີ້ກັບຕອນນັ້ນມັນບໍ່ຄືກັນຫັ້ນນະ. ຕອນຂ້ອຍໄປພັດບໍ່ໄດ້ມີບັດຕອນນັ້ນ. ແບບນີ້ໄດ້ສາ ແບບນ້ອງແບບໝັ້ນໃຈຊິໄປ ຕ້ອງມີເງິນຕິດໂຕເທົ່າໃດນະ? ຂ້ອຍຢາກໄດ້ຈັກ 2-3 ພັນນີ້ແຫຼະ ເພາະວ່າເພື່ອຂ້ອຍໄປຢູ່ໄດ້ຊະ. ໂອ້ ເພື່ອເງິນເດືອນອອກກໍເພື່ອກິນເພື່ອຈ່າຍຕົວເອງແດ່. 2-3 ພັນ. ໂດຍ. ຄິດວ່າຈະຊິເອົາຫຼາຍ 4-5 ພັນຢູ່ແມ່ນເນາະ. ເອີ 2-3 ພັນນີ້ຄືໄປໄດ້ແມ່ນບໍ່? ໂດຍ. ໂດຍ ໂດຍ ໂດຍ. ແຕ່ວ່າງານນີ້ຈະໄດ້ແລ້ວງານນະ? ງານຍັງບໍ່ທັນໄດ້. ງານຍັງບໍ່ທັນໄດ້. ໂດຍ. ບໍ່ມີໃຜຕິດຕໍ່ມາເລີຍບໍ່? ທາງງານ ມີເພິ່ນຖາມຢູ່ງານໂຮງງານ ແຕ່ວ່ານີ້ບໍ່ໝັ້ນໃຈນະ. ໂອ້ ມັກບໍ່ງານໂຮງງານ? ເຮັດໄດ້ຢູ່ ມັນບໍ່ແມ່ນງານກໍ່ສ້າງ ມັນເປັນງານໂຮງງານປົກກະຕິທົ່ວໄປຫັ້ນນະ. ໂດຍ. ເພາະວ່າເຄີຍເຮັດມາແລ້ວງານໂຮງງານກໍທຳມະດາ. ແຕ່ວ່າທີ່ວ່າບໍ່ໝັ້ນໃຈໃນແບບໃດ ບໍ່ໝັ້ນໃຈໃດ? ບໍ່ໝັ້ນໃຈຄືເຮົາບໍ່ມີເງິນ ແລ້ວເຮົາບໍ່ໄດ້ຫາໄວ້ຫັ້ນນະ. ໂອ້ ຢ້ານໄປແລ້ວຢ້ານມັນບໍ່ເປັນຄືທີ່ຄຸຍກັນເນາະ. ໂດຍ. ຄັນວ່າເຮົາມີເງິນຕິດໂຕ ຍັງວ່າແບບບໍ່ເປັນຕາຢູ່ ກໍເຮົາກໍໄປໄດ້ຫັ້ນນະ. ໂດຍ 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 ໂດຍ. ທຸກຄົນເນາະ ກໍຄືວ່າຊັ້ນວ່າຊີ້ເນາະ ຄືມາໃນມື້ນີ້ກໍມາຕາງໜ້າ ຫຼືວ່າຕົວແທນເນາະ ຂອງ ຄັນຊິເວົ້າວ່າຂອງ FC ຫຼືວ່າຜູ້ໃຫຍ່ໃຈດີກໍວ່າໄດ້ ເພາະວ່າທາງນ້ອງກັບອ້າຍເພິ່ນນີ້ກໍຍັງບໍ່ໄດ້ໂອ້ລົມກັນ. ໂດຍ. ຍັງບໍ່ທັນໄດ້ຮູ້ຈັກກັນເນາະ ເພິ່ນກໍເລີຍໃຫ້ທາງທີມງານເຮົາ ຫຼືບ່າວສະຫຼັດນີ້ນະ ເປັນສະພານໃຫ້ເພິ່ນ. ໂດຍ. ກໍຄືມີນ້ຳຈິດນ້ຳໃຈເບື້ອງຕົ້ນມາໃຫ້ ເພິ່ນຝາກເງິນມາໃຫ້ເນາະ ວ່າງ່າຍກັນເນາະ ຝາກເງິນມາໃຫ້ກໍເປັນຈຳນວນຢູ່ 2,000 ບາດ. ໂດຍ. ອາດຈະໃຫ້ນ້ອງນີ້ເປັນໄປບໍລິຫານເອງເນາະ. ໂດຍ. ຄືຄວາມໝາຍເພິ່ນກໍຢາກຝາກມາຊ່ວຍໃນເລື່ອງການຊື້ເຂົ້າຊື້ຫຍັງນີ້ແຫຼະ ປະມານນີ້ຫັ້ນນະ ຄືນ້ອງກໍຊື້ເຂົ້າກິນແຕ່ລະມື້ເນາະ. ແລ້ວເພິ່ນກໍເປັນຈິດໃຈຝາກມາໃຫ້ກໍເປັນຈຳນວນເງິນຢູ່ 2,000 ບາດ ແຕ່ຫຼັງຈາກຈົບຄລິບນີ້ແລ້ວກໍຊິມີການ ອາດຈະແລກເຟສແລກລາຍໃຫ້ນ້ອງນີ້ກໍໂອ້ລົມກັບເພິ່ນ ແລ້ວຂອບບຸນຂອບຄຸນເພິ່ນກັນເນາະ. ໂດຍ. ໂດຍ ໂອເຄ ທຸກຄົນໄດ້ມອບເງິນໃຫ້ເພິ່ນກ່ອນ ເປັນຈຳນວນເງິນ 2,000 ບາດເລີຍເນາະ. ໂດຍ. ຂອບໃຈເດີ. ໂດຍ ຖືຮອດມືເປັນທີ່ຮຽບຮ້ອຍເນາະ. ເປັນຈັ່ງໃດ ມີຄວາມຮູ້ສຶກເປັນຈັ່ງໃດຕອນນີ້? ດີໃຈ ຢາກແບບວ່າ ຄັນວ່າເຮົາຊື້ເຂົ້າໄດ້ເປັນສອບ ແລ້ວແບບເຮົາໄວ້ໃຫ້ແມ່ເຮົາ ເຮົາກໍບໍ່ໄດ້ກັງວົນຫຍັງຫັ້ນນະ. ໄປເຮັດໄປຫາຫຍັງກໍຍັງພໍໄດ້ເງິນແບບເຕີກັນນີ້ແຫຼະ ຄັນສົມມຸດວ່າກໍ. ໂດຍ 2,000 ນີ້ກໍປະມານລ້ານເນາະ ຫຼັກເນາະ. ໂດຍ. ຫຼັກລ້ານນີ້ໄດ້ຈັກສອບກໍຊື້ເຂົ້ານີ້? 2000 ນີ້ໄດ້ສອງສອບເລີຍ. ສອງສອບ. ໂດຍ. ຕົກສອບລະ 1000 ແມ່ນບໍ່? ແມ່ນ. ໂອ້ ແຕ່ວ່ານ້ອງຈະໄປຊື້ສອງສອບ ຫຼືວ່າຊື້ສອບໜຶ່ງ ກໍຂຶ້ນຢູ່ກັບຕົວນ້ອງເອງເນາະ. ໂດຍ. ເພາະນ້ອງເປັນຜູ້ບໍລິຫານເອງ ຫຼືວ່າຊິເອົາໄປຕໍ່ທຶນໃນການເດີນທາງໄປທຳງານ ກໍແລ້ວແຕ່ນ້ອງຕົວນີ້. ໂດຍ. ເນາະ ເພາະນ້ອງຈະຮູ້ດີພາຍໃນຄອບຄົວເປັນແນວໃດເນາະ. ໂດຍ. ໂດຍ ທຸກຄົນເນາະ ມີແຕ່ວ່າທາງບ້ານເອງກໍຂອບຄຸນ ຂອບຄຸນທາງອ້າຍເພິ່ນແຫຼະເນາະ ທີ່ເຊື່ອໃຈ ແລະ ໄວ້ວາງໃຈບ່າວສະຫວັດມາເປັນຕາງໜ້າ ຫຼືວ່າເປັນສະພານໃຫ້ໃນມື້ນີ້ເນາະ. ໂອເຄ ທຸກຄົນເນາະ ເປັນຈັ່ງໃດເລື່ອງຜູ້ບ່າວຂອງນ້ອງເປັນຈັ່ງໃດ? ຄຸຍກັນ ຍັງຄຸຍກັນຢູ່ ແບບມື້ໃດແບບເຮົາຍາກວຽກກໍເຮົາບໍ່ໄດ້ຄຸຍນະ ມື້ໃດເຮົາໄປການໄປຫຍັງ ເຮົາກໍບອກເພິ່ນໄປການກຽດນີ້ນະ. ໂອ້. ຄ່ຳມາບາງເທື່ອເຮົາກໍມີທາງໄປ ກໍໄປການກົບການຂຽດ ເຮົາກໍໄປນະ ເພາະວ່າຂຽດກໍມັນກໍໄດ້ຂາຍໄດ້ຊະ ເຮົາກໍຫາກັນຊ່ອຍກັນ. ເອົາງ່າຍຄືມັນກໍເປັນເງິນເຮົາເນາະ. ໂດຍ. ຫຼືວ່າເປັນລາຍໄດ້ເນາະ. ໂດຍ. ໂອ້ ໂດຍ ໂດຍ ໂດຍ. ການຂຽດມື້ໜຶ່ງໄດ້ຫຼາຍປານໃດ ຄັນໄປຂາຍເປັນເງິນນີ້? ຂ້ອຍລວກໄປຂາຍ ແຕ່ວ່າຂ້ອຍຍັງບໍ່ຂາຍ ບໍ່ເຫັນໝູ່ຂາຍ ແລ້ວແບບວ່າຖ້າເຮົາເອົາໄປກໍຄືຊິໄດ້ຂາຍນະ ໄປກອງຂາຍກອງລະ 50 ບາດ. ໂອ້ ເປັນເງິນບາດໄປຂາຍຢູ່ພຸ້ນບໍ່? ໂດຍ ໄປຂາຍຢູ່ທາດພະນົມ. ທາດພະນົມ ເປັນຕະຫຼາດບໍ່ຢູ່ພຸ້ນ? ແມ່ນ. ໂອ້. ຕະຫຼາດທາດພະນົມ ວັນຈັນກັບວັນພະຫັດ. ໂດຍ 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 ທຸກຄົນເນາະ ກໍຖືວ່ານ້ອງເອງກະຫາເງິນທຸກມື້ ເວົ້າງ່າຍໆກັນເນາະ. ໂດຍ. ຫາເງິນທຸກມື້ ແລ້ວກໍຫາທຸກວິທີທາງ ແລ້ວກໍທຸກຢ່າງນະທີ່ເປັນເງິນເນາະ. ໂດຍ. ໂອ້ ເພື່ອວ່າຍັງມາຊື້ເຂົ້າຊື້ຫຍັງຫຼາຍຢ່າງເນາະ ໃນຄອບຄົວ. ໂດຍ. ເອົາງ່າຍໆຄືລາຍຈ່າຍໃນຄອບຄົວ ຄືນ້ອງເປັນຜູ້ດູແລເບິດບໍ່? ຂ້ອຍກັບພໍ່ກັບອ້າຍ ກໍເພິ່ນມາຫາບໍ່ໄດ້ ເພິ່ນກໍຍື່ນແມ່ນະ ແມ່ໄປສົ່ງເຂົ້າອ້າຍວ່າຊີ້ ຄືແບບ ຄືໃຜມາຍື່ນແມ່ກໍ ແມ່ກໍເກັບໄວ້ ໄວ້ໄປສົ່ງເຂົ້າອ້າຍ ແຕ່ວ່າຂ້ອຍກັບພໍ່ນີ້ຄືຊື້ເຂົ້າບໍລິຫານໃນເຮືອນ. ຫຼັກໆຄືນ້ອງກັບພໍ່. ໂດຍ. ໂອ້ ແຕ່ວ່າສ່ວນອ້າຍນ້ອງນີ້ເພິ່ນໄດ້ເພິ່ນກໍຍື່ນໃຫ້. ໂດຍ. ຫຼາຍຄົນຊ່ອຍຢູ່ ແຕ່ວ່າບັດເຮົາບັດລາຍຈ່າຍຫຼາຍຫັ້ນນະ. ແນ່ນອນເນາະ ແນ່ນອນ ແຕ່ກໍດີເນາະ. ໂດຍ. ດີທີ່ວ່າມີເຂົ້າ ມີເຂົ້າມີອອກ ກໍຖືວ່າກໍດີ ດີກວ່າບໍ່ມີເຂົ້າເນາະ. ແມ່ນ. ໂດຍ ໂດຍ ທຸກຄົນ ກໍຄືຢາກຮູ້ວ່າສະຖານະຫົວໃຈຂອງນ້ອງເນາະ ປິດກັ້ນຕົວເອງຫຼືບໍ່ ຫຼືຍັງຕອນນີ້? ຍັງບໍ່ໄດ້ປິດກັ້ນ. ຍັງບໍ່ໄດ້ປິດກັ້ນເນາະ. ໂດຍ. ກະຊິໃຫ້ໜຸ່ມໆເພິ່ນກະເຂົ້າມາໂອ້ມາລົມອີກເນາະ ວ່າຊັ້ນຊະເນາະ. ໂດຍ. ເພື່ອວ່າການໂອ້ລົມ ການຄຸຍ ຫຼືວ່າການບໍລິຫານ ການແບບເພິ່ງພາກັນ ວ່າງ່າຍກັນເນາະ. ໂດຍ. ນັ້ນແຫຼະ ມັນກະຊິມີແບບຜູ້ແຕກຕ່າງກັນແດ່. ມີຄົນໃໝ່ເຂົ້າມາອີກບໍ່? ຍັງ. ຍັງບໍ່ມີບໍ່? ໂດຍ. ປັດຈຸບັນນ້ອງກໍຍັງຄຸຍກັບໃຜ ຄົນທີ່ຊື້ດອກໄມ້ໃຫ້ມານັ້ນແມ່ນບໍ່? ໂດຍ. ຜູ້ດຽວຫັ້ນ? ແມ່ນ. ໂດຍ ໂດຍ ທຸກຄົນເນາະ ຈັ່ງໃດກໍແລ້ວແຕ່ທຸກຄົນເນາະ ຊິເປັນໜຸ່ມໄທໜຸ່ມລາວ ໜຸ່ມທາງໃດກໍແລ້ວແຕ່ເນາະ ຢາກໂອ້ຢາກລົມກັບນ້ອງເພິ່ນ ກໍສາມາດໂອ້ລົມໄດ້ ເພາະວ່າເພິ່ນຍັງບໍ່ທັນປິດກັ້ນ. ຜູ້ໃດ ນ້ອງລູກບໍ່? ແມ່ນ ລູກຊາຍ. ເອົາຂຶ້ນມາ ເອົາຂຶ້ນມາລູກຊາຍ. ເພິ່ນຍັງບໍ່ໄດ້ໃສ່ສົ້ງ. ຍ່າງມາພີ້ ຍ່າງມາພີ້ ຍ່າງມາ ຍ່າງມາພີ້ ຍ່າງມາເລີຍ. ເອີ ຂຶ້ນບໍ່ໄດ້. ຍ່າງມາ ຍ່າງມາ. ລູກຊາຍເພິ່ນຊິຂຶ້ນ ພີ່ ອອກມາທາງພີ້ລູກ. ຫຼານຫຼິ້ນໂທລະສັບຢູ່ນີ້ເດີ ຫຼິ້ນໂທລະສັບ. ໂອ້ຍ ຊາຍ ຖ້າໄປໄທນີ້ກໍຄືຊິຄິດຮອດລູກເນາະ. ແມ່ນ ເພາະວ່າມັນຍັງນ້ອຍກວ່າໝູ່ນະ ຜູ້ໃຫຍ່ພັດໄປຕັດອ້ອຍເປັນແລ້ວ ໜຶ້ງເຂົ້າເປັນແລ້ວ ລ້າງຖ້ວຍເປັນແລ້ວ ກໍບໍ່ໄດ້ຫ່ວງປານໃດ. ຫາເງິນເອງໄດ້ແລ້ວເນາະ ວ່າງ່າຍກັນເນາະ. ໂດຍ. ເອີ ຄືຊິຫ່ວງກໍຫ່ວງແຕ່ຜູ້ນ້ອຍນີ້ເນາະ. ໂດຍ. ຈັກປີກໍນ້ອງລະ? 3 ປີ. 3 ປີແລ້ວເນາະ. ໄປ 3 ປີແລ້ວ. ໂດຍ. ໂອ້ 3 ປີແລ້ວ. ໂອ້ 3 ປີ 3 ປີເຕັມບໍ່? ກໍຍັງບໍ່ໄດ້ຮອດ ແຕ່ວ່າເຮົາເວົ້າເຜື່ອໄວ້ຫັ້ນນະ. ອໍ ມັນຊິຮອດແລ້ວ ຄວາມໝາຍກໍ ເກີດເດືອນໃດເກາະ? ເກີດເດືອນ 3. ເດືອນ 3 ໃກ້ເລີຍເນາະ. ເນາະ ເດືອນໜ້າເລີຍເນາະ. ວັນທີຫຍັງເກາະ? ວັນທີ 18. ໂອ້ 18 ໂອ້ ຈະວັນເກີດໃຫ້ເພິ່ນເລີຍເນາະ. ຈັດບໍ່ນີ້? ບໍ່ເຄີຍຈັດຈັກເທື່ອ. ໂອ້ຍ ຈັດວັນ ຂະໜາດແມ່ດອກໄມ້ຍັງໄດ້ຄັ້ງແລກເລີຍ. ເອີ ວັນເກີດລູກນັ້ນຍັງບໍ່ເຄີຍຈັດຈັກເທື່ອ. ເອີ ເຮັດເທື່ອດຽວ ນ້ອງສາວເຮັດໃຫ້ລູກສາວນີ້ເທື່ອດຽວ. ແຕ່ວ່າເຮົາຍັງບໍ່ເຄີຍເຮັດໃຫ້ເຂົາຈັກເທື່ອ. ໄວ້ຄືແຫຼະເນາະ ໃຫ້ເພິ່ນມີພໍ່ໃໝ່ເນາະ ມາຈັດໃຫ້ເດ້. ແມ່ນ. ເອີ ອະນາຄົດບໍ່? ເປົ່າເນາະ. ໂອເຄ ຢາກຄິດຢູ່ບໍ່ລະ ຢາກເຮັດລູກຢູ່ບໍ່ລະ? ເຄີຍຄິດຢູ່ ແຕ່ວ່າເຮົາບໍ່ມີ ເຮົາໃຫ້ເຂົາໄດ້ກິນດີກວ່ານະ. ເປົ່າເຄ້ກເປົ່າຫຍັງພັດ ເພື່ອຫາເງິນມາເປົ່າເຄ້ກ ພັດຊື້ເຂົ້າຕົ້ມຂະໜົມໃຫ້ລູກກິນ 10 20 ນີ້ດີກວ່າ ເນາະ. ໂດຍ. ໂດຍ. ຄືນ້ອງກໍວາງແຜນຊິໄປໄທເນາະ. ໂດຍ. ໃນໃຈຢາກເຮັດງານຫຍັງ? ໃນໃຈເຮັດງານຫຍັງກໍໄດ້ ຂໍແຕ່ບໍ່ແມ່ນງານກໍ່ສ້າງ ແບບງານຮ້ານອາຫານ ງານບ້ານ ແລ້ວກໍງານສວນກໍເຮັດໄດ້ ຂໍແຕ່ບໍ່ແມ່ນກໍ່ສ້າງ. ກໍເຮັດໄດ້. ໂດຍ. ກໍ່ສ້າງກໍແບກປູນ ແບກປູນໝວກໝວກເລີຍ. ໂດຍ. ເຮັດບໍ່ງານກຣີດຢາງ? ກຣີດຢາງ. ງານສວນ ສ ສວນຢາງ ກຣີດຢາງບໍ່ຕ່າງຈາກກໍ່ສ້າງເລີຍ. ໂດຍ. ໂດຍ ເນາະ ແມ່ນ. ທຸກຄົນ ຖ້າຍາມຝົນເຮົາກໍຖິ້ມຢາງ ມັນກໍບໍ່ມີກຳລັງໃຈນະ ຄັນເປັນຍາມຝົນກໍຄືແບບບໍ່ມີກຳລັງໃຈເລີຍ ເວລາເຮົາກຣີດຢາງ ມັນໄດ້ຖິ້ມຕະຫຼອດ. ຖ້າແບບນີ້ນະ ຖ້າມີແບບຜູ້ທີ່ມັກຮັກນ້ອງເນາະ ພາຍໃນເດືອນນີ້ວ່າຊັ້ນຊະເນາະ ທຳຄວາມຮູ້ຈັກກັນ ແລ້ວເພິ່ນຢາກໄດ້ນ້ອງນີ້ໄປຢູ່ນຳ ແລ້ວກໍໄປເຮັດງານນຳກັນ ສ້າງສານຳກັນ ນ້ອງຊິໂອເຄຢູ່ບໍ່ແບບນີ້? ຖ້າວ່າເພິ່ນໃຫ້ຕັ້ງຫຼັກປັກຖານໃຫ້ຂ້ອຍໄດ້ ແບບໃຫ້ຂ້ອຍມີໃຫ້ລູກຂ້ອຍທັງພີ້ ຂ້ອຍກໍໂອເຄນະຄຸພີ່. ເພາະວ່າຂ້ອຍກໍແບບຊິຫາຢູ່ແລ້ວນະ ດ້ານນີ້ກໍ. ໂອ້ ຄືຄວາມໝາຍເຮົາກໍຢາກຫາຢູ່ແລ້ວເນາະ. ໂດຍ. ແຕ່ຖ້າວ່າມີເພິ່ນເຂົ້າມາຫາຊ່ວຍ ຫຼືວ່າ ເວົ້າງ່າຍຄື ເວົ້າງ່າຍວ່າແບບໜູນຫຼັງເນາະ ແບບໃຫ້ລູກຊາຍລູກສາວເຮົາເນາະ. ແມ່ນ. ຫຼືວ່າພາຍໃນເຮືອນໃນຊານເຮົາເນາະ. ແມ່ນ. ເພາະວ່າເຮືອນມູນນີ້ກໍບໍ່ຮູ້ວ່າຊິຢູ່ໄດ້ຮອດມື້ໃດຫັ້ນນະ ເຮົາກໍຢາກມີເປັນຂອງຕົວເອງແດ່ ມີກໍບໍ່ແມ່ນອັນອື່ນດອກ ເອົາໄວ້ໃຫ້ລູກຫັ້ນແຫຼະຢູ່. ໂດຍ ທຸກຄົນເນາະ ຖາມເຜື່ອໄວ້ເນາະ ເຜື່ອບາງຄົນອາດຈະຄິດຢູ່ ແຕ່ບາງຄົນອາດຈະບໍ່ກ້າຖາມຫັ້ນນະ. ໂດຍ. ແຕ່ຄືຄວາມເປັນຫ່ວງຂອງນ້ອງຕົວນີ້ກໍຄືລູກແມ່ນບໍ່? ໂດຍ. ວ່າເພິ່ນຍັງນ້ອຍເນາະ. ແມ່ນ. ທຸກຄົນ ຄືຊ່ວງນີ້ກໍຄືວ່າແຫຼະ ການໂອ້ການລົມການຄຸຍນີ້ກໍຄືຊິມີເວລາເນາະ. ໂດຍ. ແຕ່ຖ້າວ່າມື້ໃດໄດ້ໄປໄທນີ້ກໍຕ້ອງວ່າກັນໃໝ່ການຄຸຍເນາະ. ແມ່ນ ເພາະວ່າເຮັດງານ. ໂດຍ ທຸກຄົນ ຄືຄິດຢູ່ບໍ່ວ່າຖ້າໄປໄທຢາກໄດ້ເງິນເດືອນຫຼາຍປານໃດນີ້? ເຮົາວ່າຫຼັກໝື່ນນີ້ກໍຄຸ້ມຄ່າຕໍ່ແຮງທີ່ເຮົາເຮັດ ແລ້ວກໍມັນກໍກວ່າບ້ານເຮົາຢູ່ແລ້ວນະ. ຫຼັກໝື່ນນີ້ກໍໂອເຄ ເພາະວ່າເຮົາກໍຍັງໄດ້ມີເງິນເກັບ ແລ້ວກໍມີເງິນຝາກມາ. ໂດຍ. ຖ້າເປັນໄປໄດ້ຢາກໄດ້ເງິນເດືອນໝື່ນຕົ້ນໆເນາະ. ໂດຍ. 41,000 23,000 30,000 45,000 ກໍວ່າກັນໄປຕາມນັ້ນເນາະ. ໂດຍ. ຕາມງານເຮົາ ຫຼືວ່າບາງທີກໍມັນເປັນຕຳແໜ່ງເນາະ. ໂດຍ. ເຮັດງານໂຮງງານນຳບ້ານເຮົານີ້ ມັນຈະໄດ້ໄປບໍ່ລອດບໍ່? ແມ່ນ ກັບແບບວ່າ ຈັກຊິວ່າໃດ ມັນ ສົມມຸດວ່າເງິນເດືອນອອກມາ ພັດຈັ່ງໃດຢາກຊື້ເຂົ້າແດ່ ຈັ່ງໃດຫຍັງຢາແດ່ ເງິນເກັບກໍບໍ່ມີນະ. ຄັນຢູ່ຈົນເຖົ້າ ພັດຊິເຖົ້າຖິ້ມລ້າໆ ຄັນເຮົາບໍ່ໄປໄທ ບໍ່ໄປແບບຫາບ່ອນທີ່ມັນຊິໄດ້ກວ່ານີ້ນະ. ແບບວ່າຄັນເຮົາມີເຮືອນມີຊານເປັນຂອງຕົວເອງ ຫຼືວ່າມີໄຮ່ມີນານີ້ເຮັດໄດ້ ບ້ານເຮົານະໂອເຄ. ຖ້າບໍ່ມີເຂົ້າຄືຂ້ອຍນີ້ ຢູ່ບໍ່ໄດ້. ແມ່ນໆຢູ່ ຖ້າວ່າເຮົາມີເຂົ້າ ຢ່າງໜ້ອຍໄດ້ເງິນມາກໍຊື້ໄດ້ຢູ່ໄດ້ກິນ. ແມ່ນ. ເກືອປາແດກແປ້ງນົວເນາະ. ແລ້ວກໍເກັບ. ອັນນີ້ແບບເຂົ້າແດ່ ເອົາງ່າຍຄືຂອງໃນເຮືອນກໍຕ້ອງໄດ້ຊື້. ແມ່ນເນາະ. ຍັງດີທີ່ວ່າຍັງມີເຮືອນຢູ່ ມີບ່ອນຢູ່ບ່ອນນອນເນາະ. ແມ່ນ ດີແຕ່ຕົວດຽວນີ້ແຫຼະ. ໂອ້ ໂດຍ ທຸກຄົນເນາະ ນີ້ຄືສາເຫດທີ່ຢາກໄປຫາເງິນຢູ່ໄທ. ແມ່ນ. ເພາະວ່າລາຍໄດ້ ຫຼືວ່າເງິນເດືອນມັນກໍຢາກແຕກຕ່າງກັນເນາະ. ໂດຍ. ເງິນເດືອນຢູ່ລາວເຮົາ ຖ້າເປັນພະນັກງານທຳມະດາກໍປະມານຢູ່ 2 ລ້ານ 3 ລ້ານເນາະ. ໂດຍ. ໂດຍ ໂອ້ ທຸກຄົນເນາະ ກໍມີຄົນແບບແຊັດມາຖາມເລື່ອງງານຢູ່ເນາະ ແຕ່ແບບ ແມ່ນ ດຽວແມ່ນບໍ່? ແມ່ນ ເພິ່ນມີອ້າຍຮັກ ເພິ່ນແຊັດມາຖາມວ່າ ມີບໍ່ງານໂຮງງານ ເພິ່ນວ່ານະ ແຕ່ວ່າຂ້ອຍກໍຍັງລັງເລຢູ່ ເພາະວ່າຂ້ອຍເວົ້າວ່າຍັງບໍ່ມີເຂົ້າໃຫ້ແມ່ ເພາະວ່າ ແຕ່ວ່າເລື່ອງໄປ ຂ້ອຍຢາກໄປຢູ່ ກັບລໍປ່ອນບັດ ແລ້ວຂ້ອຍຊິໃຫ້ຄຳຕອບ ເຂົາວ່າ. ແລ້ວບໍ່ເປັນຫຍັງ ເພິ່ນວ່າ. ເງິນເດືອນຫຼາຍປານໃດຢູ່ໂຮງງານ ຖາມເພິ່ນບໍ່? ຂ້ອຍຖາມວ່າ ເພິ່ນວ່າຫຼັກໝື່ນນີ້ແຫຼະ. ກິນຢູ່ຈັ່ງໃດ? ກິນຢູ່ນຳເພິ່ນ. ໂອ້. ເພາະວ່າແບບວ່າງານໂຮງງານ ແລ້ວກິນຢູ່ໃນໂຮງງານນັ້ນນະ ກໍຊິວ່າກໍເລີຍແບບ ມັນກໍເລີຍຊິຖືກແດ່ ບໍ່ໄດ້ເຊົ່າຫ້ອງເພິ່ນ. ດີ ຖ້າວ່າໄປເຮັດງານເນາະ ຖ້າແບບວ່າເງິນເດືອນຫຼັກໝື່ນ ແຕ່ວ່າກິນຢູ່ນຳເພິ່ນ ຖືວ່າໄດ້ເນາະ ຈົນໄດ້ເງິນໂຕນີ້ເນາະ. ແມ່ນ. ຖືວ່າດີ ຖ້າຫາກວ່າເດືອນຫຼັກໝື່ນນະ ເຂົາຊື້ຫ້ອງເຊົ່ານີ້ ໂອ້ ມັນກໍຊິວ່າຫາຢູ່ໂຕນີ້ແລ້ວ. ແມ່ນ. ມັນກໍບໍ່ໄດ້ແຕກຕ່າງຈາກງານຢູ່ບ້ານເຮົາເລີຍໂຕນີ້. ແຕ່ວ່າໃຈຢາກໄປຢູ່ບໍ່ ໂຮງງານນີ້? ໃຈຢາກໄປ ໄປເບິດຕອນນີ້. ໄປເບິດ ຂໍແຕ່ວ່າໄດ້ງານ. ໂດຍ. ໂອ້ ແຕ່ຫ່ວງແຕ່ວ່າຢ້ານແຕ່ບໍ່ມີເຂົ້າ. ແມ່ນ ຍັງແບບວ່າເພື່ອເງິນເດືອນຊິອອກຫັ້ນນະ ບໍ່ຮູ້ວ່າມັນຊິເບີກໄດ້ບໍ່. ນ້ອງເຮັດວິທີໃດຊະ ເພື່ອຊິໄດ້ເຂົ້າມາໃຫ້ແມ່ໄວ້ ມາໃຫ້ແມ່ກ່ອນ? ຂ້ອຍກໍໄປຂາຍໄຂ່ມົດແດງ ແລະຂາຍຜັກຂາຍຫຍ້າໄປກ່ອນ ຊ່ຳໄດ້ຫັ້ນນະ ກະວ່າ ຄັນວ່າໄດ້ແລ້ວກະ ຫຼາຍປານໃດມື້ໜຶ່ງໄປຂາຍນະ? ກ່ອນຂ້ອຍໄປຂາຍໄຂ່ມົດແດງ 3 ໂລ ມື້ກີ້ນີ້ຂ້ອຍໄດ້ພັນ 1,000. ໂດຍ 1,000 ບາດ. 1,100 ໄດ້ 1,100. ໂອ້ ເຫຼືອຄ່າລົດຄ່າເຮືອກໍເຫຼືອ 700-800 ພຸ້ນແຫຼະ. ກໍໄຄແນ່ເນາະ ມັນເປັນເງິນບ້ານເຮົາມັນກໍຫຼາຍ. ໂດຍ ໂອ້ ຕອນນີ້ມີເຂົ້າ ມີສະຕັອກ ມີເຫຼືອຢູ່ບໍ່ຕອນນີ້? ໄປເອົາມື້ວານນີ້ຕິດໜີ້ມາຍັງ 300,000 ໄປຈ່າຍເພິ່ນ 300,000. ໂອ້ ເຊັນ. ແມ່ນ ເພາະວ່າເພື່ອເຮົາໄປຂາຍໄຂ່ມົດແດງມາ ເຮົາຈັ່ງໃຫ້ເພິ່ນຫັ້ນນະ. ຄືຕອນນີ້ເອົາງ່າຍ ເຂົ້າຄືຍັງສອບດຽວແມ່ນບໍ່? ແມ່ນ ໄປເອົາມາມື້ວານນີ້ໄດ້ສອບໜຶ່ງ ແຕ່ວ່າເຊັນເພິ່ນນັ້ນແຫຼະ. ຈ່າຍເພິ່ນເຄິ່ງໜຶ່ງ ຍັງເຄິ່ງໜຶ່ງ. ຈ່າຍເຄິ່ງ ຍັງເຄິ່ງໜຶ່ງເນາະ. ໂດຍ. ໂອ້ ໂດຍ ກໍຖືວ່າມາມື້ນີ້ກໍກະຕຸ້ນແຮງເນາະ. ແມ່ນ ເພີ່ມເຕີມອີກ ເພາະວ່າໄດ້ເງິນມາກໍ 2,000 ບາດ. ໂດຍ. ຫັ້ນແຫຼະທຸກຄົນ ນ້ອງຈະຊື້ເຂົ້າ ຫຼືວ່າ ຍັງແລ້ວແຕ່ຄືທາງບ່າວເສີດວ່າແຫຼະທຸກຄົນ ແລ້ວແຕ່ນ້ອງ ເພາະນ້ອງເປັນຜູ້ບໍລິຫານເອງບັດນີ້ເນາະ. ໂດຍ. ໂດຍ ໂດຍ ອ່ະ ກໍມີແຕ່ນັ້ນແຫຼະທຸກຄົນເນາະ. ຖ້າຫາກວ່າຜູ້ໃດເຫັນຄລິບນີ້ແລ້ວເນາະ ເກີດວ່າຢາກຊ່ວຍເຫຼືອເນາະ ຊິເປັນເລື່ອງເຂົ້າເລື່ອງນ້ຳ ອາຫານປາແຫ້ງກໍຕາມທຸກຄົນເນາະ ກໍທັກມາຫາເພິ່ນໂດຍຕົງໄດ້ ຫຼືວ່າຢາກຜ່ານສື່ກໍທັກມາຫາທາງຢູທູບມາໄດ້ເນາະ ຕາມຊ່ອງນີ້ແຫຼະທຸກຄົນ ທີ່ມາຖ່າຍຄລິບນ້ອງເພິ່ນໃນມື້ນີ້ແຫຼະ ທັກມາໄດ້ ເຮົາກໍຍິນດີເປັນສະພານໃຫ້ເພິ່ນທຸກຄົນເນາະ. ມື້ນີ້ກໍຄືຊິບໍ່ມີຫຍັງຫຼາຍ ກໍຊິຂໍລົບກວນນ້ອງເວລາເທົ່ານີ້ແຫຼະເນາະ ເພາະວ່ານ້ອງກໍຊິໄດ້ໄປເຮັດຢູ່ເຮັດກິນ ແລ້ວກໍກິນເຂົ້າກິນນ້ຳເນາະ. ຕອນນີ້ກໍມັນກໍເວລາມັນກໍເລີຍທ່ຽງໄປແລ້ວທຸກຄົນເນາະ. ຈັ່ງໃດກໍຂໍໃຫ້ນ້ອງໂຊກດີໂຊກໝານເນາະ ໃຫ້ໄປເຮັດວຽກກໍຂໍໃຫ້ເຈີງານດີໆ ເຖົ້າແກ່ດີໆ ເງິນເດືອນດີໆເນາະ. ຖ້າວ່າເນື້ອຄູ່ກໍຂໍໃຫ້ພົບເຈີຄົນທີ່ດີ ນິໄສດີ ຈິດໃຈດີ ເພິ່ງພາອາໄສໄດ້ເນາະ. ໂດຍ. ສ່ຳນັ້ນແຫຼະທຸກຄົນເນາະ. ໂອເຄນ້ອງຫຼ້າ ໂອເຄ ສະບາຍດີນ້ອງຫຼ້າ. ສະບາຍດີ.